ສະບາຍດີ, ຂ້ອຍຊື່ຕາ ແລະ ນີ້ຄືຫົວໜ້າຂອງຂ້ອຍ. ມື້ນີ້ພວກເຮົາມີແຂກພິເສດທີ່ຈະມາພັກຢູ່ຣີສອດຂອງພວກເຮົາ. ໂດຍສະເພາະແຂກທັງສອງຄົນນີ້ໄດ້ບອກພວກເຮົາກ່ອນລ່ວງໜ້າວ່າ ພວກເຂົາຢາກມາພັກຜ່ອນ ແລະ ຢາກໄປທ່ຽວສະຖານທີ່ທີ່ມີຄວາມສຸກ ແລະ ບໍ່ຄ່ອຍມີຄົນໄປ. ແລະ ນີ້ເອງຄືຈຸດເລີ່ມຕົ້ນເລື່ອງລາວທັງໝົດ. ຂ້ອຍຮັບປາກກັບຫົວໜ້າຂອງຂ້ອຍວ່າ ຂ້ອຍຈະເບິ່ງແຍງພວກເຂົາເປັນຢ່າງດີ, ຈະເຮັດໃຫ້ພວກເຂົາປະທັບໃຈ, ແຕ່ຂ້ອຍເອງກໍບໍ່ຮູ້ວ່າ ບ່ອນທີ່ຂ້ອຍຈະພາພວກເຂົາໄປນັ້ນ ຈະຖືກໃຈພວກເຂົາຫຼືບໍ່. ໃນເບື້ອງຕົ້ນ, ຂ້ອຍໄດ້ພາພວກເຂົາໄປໄຕ່ຂົວອູ່ທີ່ບ້ານຂອງຂ້ອຍ. ໄຕ່ຂົວໄປຊົມວິວໄປ ອາດຈະມີຄວາມຮູ້ສຶກສຽວໆແດ່ໜ້ອຍໜຶ່ງສຳລັບຄົນທີ່ຢ້ານຄວາມສູງ. ຂ້ອຍເອງກໍຄິດວ່າແຂກທີ່ມາຢ້ຽມຢາມຄັ້ງນີ້ ພວກເຂົາກໍຈະມີຄວາມສຸກຄືກັນກັບຂ້ອຍ. ຕໍ່ດ້ວຍການຊົມວິວທິວທັດທຳມະຊາດທົ່ງນາ ແລະ ກໍວິຖີຊີວິດການຫາປາແບບພູມປັນຍາຊາວບ້ານ, ການຫວ່ານແຫ ເກັບປາຕາມມະທີ ໄດ້ຫຼາຍໆກໍນຳມາໃສ່ກ່ອງ, ເຫຼືອກິນກໍເອົາໄປຝາກພີ່ຝາກນ້ອງ, ແລ້ວກໍຕາມດ້ວຍໄປຢາມຕຸ້ມໃສ່ປາ. ເມື່ອໄດ້ປາມາແລ້ວກໍນຳມາໝົກ, ຈົກເຂົ້າໜຽວອຸ່ນໆມາກັບ. ສ່ວນນີ້ຈະເອີ້ນວ່າເກັບຜັກຫັກໜໍ່ຕາມຄຳຊົມໂຊຍກໍວ່າໄດ້. ສູດດັ້ງເດີມກໍຕ້ອງໃສ່ປາແດກ, ທີ່ຂາດບໍ່ໄດ້ນັ້ນກໍຄືຜັກເນົ່າ. ຕອນບ່າຍໆໃຫ້ນ້ອງຊາຍໄປໃສ່ເບັດ. ເມື່ອໄດ້ປາມາແລ້ວກໍກຽມຜັກຫອມ ພ້ອມກັບຊອຍຊີ້ນເປັນຕອນບາງໆ, ໃສ່ເຂົ້າຂົ້ວຫົວຫອມ, ບີບໝາກນາວລົງໄປຄົນໃຫ້ເຂົ້າກັນ ກໍຈະໄດ້ອາຫານບ້ານນາຂອງແທ້. ຕໍ່ດ້ວຍເມນູແຈ່ວນັບວ່າເປັນຂອງດີ ນັ້ນກໍຄືສີ່ຈີ່ບ້ານນາ ກັບເມນູແຈ່ວຈີ່ນາຍ. ໃຜຊິຈ້ຳກະຖືກໃຈ ຫຼື ໃຜຊິບ່າຍກະອີ່ມໜຳສຳລານ. ນີ້ລະມົນສະເໜ່ບ້ານຂ້ອຍ, ລາບກ້ອຍອາຫານລາວ, ເຂົ້າກໍຂາວສາວກໍງາມ, ໃຜມາຢາມແລ້ວຕ້ອງຕິດໃຈ. ຄວາມສຸກທີ່ບໍ່ໄດ້ຢູ່ໄກໂຕເຮົາ, ພຽງແຕ່ບາງຄັ້ງເຮົາເບິ່ງຂ້າມມັນໄປເທົ່ານັ້ນ. ເຮົາອາດຄິດວ່າວິມານນັ້ນຢູ່ເທິງຟ້າ, ນີ້ລະຄືວິມານບົນດິນ. ຜັກກໍສົດ, ລົດກໍບໍ່ຫຼາຍ, ອາກາດກໍບໍລິສຸດ, ມີສາສະໜາພຸດເປັນທີ່ເພິ່ງທາງໃຈ, ມີວັດທະນະທຳປະເພນີອັນດີງາມ. ຂ້ອຍເອີ້ນມັນວ່າຄວາມສຸກ, ຖ້າບໍ່ເຊື່ອ ເຈົ້າຕ້ອງມາສຳຜັດເອງ.